ສະບາຍດີ ຂ້າພະເຈົ້າເນາະ ດຣ. ສະລາ ຕາມອງ ມື້ນີ້ກໍຈະມາເຮັດຄລິບກ່ຽວກັບຄົນທີ່ມີບັນຫາເລື່ອງພະຍາດເສື່ອມ ແລະ ບໍ່ວ່າຈະເປັນຄວາມດັນ ເບົາຫວານ ຫຼື ກຳລັງຈະເປັນ ຫຼື ບໍ່ຢາກໃຫ້ຕົວເອງເປັນ ຄືສະລາຈັດຢູ່ໃນນີ້ກໍຄືເຈັດໝວດອາຫານທີ່ບໍ່ຄວນກິນເລີຍ ສຳລັບຄົນທີ່ຮັກຕົວເອງ ບໍ່ຢາກໃຫ້ຕົວເອງເປັນນະ. ໝວດອາຫານແລກກໍຄືພືດທີ່ໃຫ້ແປ້ງສູງ ກໍຄືກິນໄດ້ ແຕ່ວ່າບໍ່ໝາຍຄວາມວ່າບໍ່ກິນໄດ້ເລີຍ ກິນໄດ້ແຕ່ໜ້ອຍທີ່ສຸດເນາະ ກໍຄືມີເຂົ້າ ມີເຂົ້າໜຽວ ເຂົ້າຫຍັງທີ່ຫົວມັນຫົວເຜືອກ ພວກນີ້ມັນໃຫ້ແປ້ງ ບໍ່ໃຫ້ແປ້ງຫຼາຍ ມັນກໍໃຫ້ພະລັງງານຫຼາຍເນາະ. ເມື່ອອາຍຸເຮົາຫຼາຍ ເຮົາຕ້ອງກິນນ້ອຍລົງນະ ຄືຄວາມອັນຕະລາຍສະລາລຽງຂຶ້ນເນາະ ອັນນີ້ກໍອັນຕະລາຍ ແຕ່ອັນຕະລາຍນ້ອຍລົງ. ກຸ່ມທີສອງຄືພວກໝາກໄມ້ສຸກແລ້ວຫວານ ອັນນີ້ຄືໃຫ້ພະລັງງານຫຼາຍຄືກັນເນາະ ມີຫຍັງ ໝາກກ້ຽງ ໝາກກ້ຽງທີ່ຫວານເນາະ ຢ່າງເຊັ່ນ ໝາກນັດ ໝາກມ່ວງ ພວກນີ້ກໍຄືຖ້າເຮົາກິນມັນໃຫ້ພະລັງງານ ມີໂອກາດເປັນໄຕກລີເຊີໄລ ມີໂອກາດເປັນ ເຂົາເອີ້ນວ່າໄຂມັນທີ່ມັນປ່ຽນຮູບເນາະ ໄດ້ໄວທີ່ສຸດເນາະ. ສະນັ້ນ ກຸ່ມທີສອງ ກຸ່ມທີສາມຄືໝາກໄມ້ສຸກຕາມລະດູ ອັນນີ້ອັນຕະລາຍເລີຍເນາະ ສັງເກດຮອດລະດູໝາກທຸລຽນ ລະດູລອງກອງ ລະດູລິນຈີ ລະດູໝາກລຳໄຍ ຄົນເປັນເບົາຫວານຈະເຕັມເລີຍ ຄວາມດັນຈະເຕັມເລີຍ ເພາະພວກນີ້ມັນໃຫ້ພະລັງງານຄ່ອນຂ້າງສູງ ເຖິງວ່າມັນຈະຫວານ ແຕ່ມັນໃຫ້ພະລັງງານ ແລ້ວມັນຈະປ່ຽນເປັນໄຂມັນອັດຕະໂນມັດເລີຍເນາະ. ກຸ່ມທີສີ່ກໍຄືພວກອາຫານດັດແປງ ມີຫຍັງແດ່ ເຂົ້າໜົມ ເຂົ້າຈີ່ ພວກທີ່ມັນດັດແປງ ເຂົ້າປຸ້ນ ພວກຫຍັງທີ່ແປຮູບມາເປັນພວກນີ້ຄື ທີ່ສຳຄັນມັນເປັນໄຂມັນທຣານ ມີໂອກາດເປັນໄຂມັນອຸດຕັນເສັ້ນເລືອດ ທີ່ສະຫະລັດອາເມລິກາເຂົາຫ້າມບໍ່ໃຫ້ຜະລິດແລ້ວ ໄຂມັນທຣານ ໄຂມັນ ແຕ່ກໍມີຈາກບໍ່ແມ່ນໄຂມັນທຣານ ແຕ່ຖ້າດັດແປງແລ້ວມັນມີຜົນຕໍ່ການໃຫ້ພະລັງງານຫຼາຍ ເພາະມັນຍ່ອຍໄວອີ່ຫຼີເນາະ. ໂດຍສະເພາະຂະໜົມທີ່ເຮົາກິນຄູ່ກັບກາເຟນີ້ ໂອ້ ອັນຕະລາຍເນາະ. ຢ່າງເຊັ່ນ ປາຕັງໂກຈັ່ງຊີ້ນະ ອັນນີ້ຄືເຂົາຫ້າມເລີຍເນາະ. ກຸ່ມຕໍ່ໄປຄືກຸ່ມທີເທົ່າໃດ ກຸ່ມທີຫ້າເນາະ ກຸ່ມທີຫ້າກໍຄືພວກເຄື່ອງດື່ມປະສົມນ້ຳຕານທີ່ສຳເລັດຮູບ. ປົກກະຕິນ້ຳຕານເຂົ້າໄປຮ່າງກາຍເຮົາມັນຕ້ອງຜ່ານກະເພາະ ແຕ່ປັດຈຸບັນເຄື່ອງດື່ມທີ່ມີນ້ຳຕານນີ້ສູງອີກເນາະ ແລ້ວເຮົາກິນປຶບມັນຈະບໍ່ຜ່ານກະເພາະ ແລ້ວມັນຈະມາຫາກະແສເລືອດ ມັນຈະມີຜົນຕໍ່ເບຕາເຊວທຳງານໜັກເລີຍ ມີໂອກາດເປັນເບົາຫວານໄວ ມີໂອກາດເປັນຄວາມດັນ ມີໂອກາດສະໝອງເສື່ອມ ເພາະພວກນ້ຳຕານນີ້ຖ້າຫັ້ນມັນຍ່ອຍບໍ່ໝົດ ມັນກາຍເປັນນ້ຳຕານເນົ່າ ພ້ອມທີ່ໄປເຮັດໃຫ້ກະແສປະສາດ ຫຼືວ່າສານອາຫານເຂົ້າໄປຫາເຊວເຮົາໄດ້ຍາກທີ່ສຸດເນາະ. ກຸ່ມຕໍ່ໄປຄືກຸ່ມທີຫົກ ກໍຄືພວກເອີ້ນວ່າຊີ້ນຕິດມັນ ບໍ່ວ່າຈະເປັນຊີ້ນຫຍັງກໍຢ່າທີ່ມັນຕິດໄຂມັນ ພວກນີ້ມັນໃຫ້ພະລັງງານຫຼາຍ ຖ້າເຮົາກິນເຮົາກໍມີໂອກາດຜົນຕໍ່ເລື່ອງໄຂມັນ ເຮົາຮູ້ດີຢູ່ແລ້ວ ພະລັງງານຄືສະລາລຽງລຳດັບຂຶ້ນໄປ ພວກນີ້ຄືມັນໃຫ້ຫຼາຍອີ່ຫຼີເນາະ. ກຸ່ມທີເຈັດ ອັນຕະລາຍທີ່ສຸດ ທີ່ເວົ້າມາຫົກກຸ່ມນີ້ ຄືກຸ່ມທີເຈັດນີ້ອັນຕະລາຍທີ່ສຸດເນາະ ເຊິ່ງເປັນໄຂມັນສະກັດເນາະ ໄຂມັນສະກັດຈາກພືດເລີຍ. ຫຼາຍຄົນເຂົ້າໃຈວ່າໄຂມັນຈາກພືດດີ ສະລາບອກເລີຍດີທີ່ສຸດ ແຕ່ຕ້ອງກິນດິບ. ຖ້າເຮົາກິນໃສ່ຜ່ານຄວາມຮ້ອນ ມັນຈະກາຍເປັນໄຂມັນທຣານ ເປັນໄຂມັນທີ່ອຸດຕັນເສັ້ນເລືອດ. ສະນັ້ນ ຖ້າຜູ້ໃດບໍ່ຢາກເປັນພະຍາດເສື່ອມທີ່ເວົ້າມາ ບໍ່ຢາກອ້ວນ ບໍ່ຢາກແກ່ໄວ ກໍຄືໃຫ້ຫຼີກລ່ຽງເຈັດໝວດກຸ່ມອາຫານທີ່ສະລາຈັດເນີ້ຍເນາະ ແລ້ວເຮົາຈະປອດໄພ. ວັນນີ້ຜູ້ໃດທີ່ມັກຮັກສຸຂະພາບ ກໍສາມາດຕິດຕາມເພຈຂອງ ດຣ. ເຊລາ ຕະຫຼອດເນາະ ເພາະຈະໃຫ້ຂໍ້ມູນເລື່ອງສຸຂະພາບໃຫ້ເຮົາຕະຫຼອດ. ສຳລັບມື້ນີ້ກໍຂອບໃຈ ສະບາຍດີ.